ແບບວ່າເຄິ່ງໜຶ່ງແລ້ວເຂົາໄປຕັກເອົາ ເຫຼືອໜ້ອຍດຽວບາດນີ້. ໂດຍ. ເຈົ້າກໍບໍ່ຝາກໄວ້ນຳເຂົາກ່ອນ ກ່ອນຊິໄປ. ເຂົາວ່າຊິຝາກເອງ ສ່ວນເອງເອົາໄວ້. ຄິດວ່າບໍ່ມີຄົນຊິມາເອົາເນາະ. ໃຜຊິມາເອົາກາງເວັນ. ລູກໄປ ໄປເອົາລູກ ລູກຄົນຄົວຫັ້ນເປັນບ້າແຮງ. ດຽວນີ້ບໍ່? ລູກຫັ້ນໄປລັກເຂົ້າ ກິນເຂົ້າກ່ອນ. ລູກເຈົ້ານະ? ໂດຍ. ໄປລັກກິນເຂົ້າຄົນອີກ? ຢ້ານເຂົາຕີລູກຂ້ອຍຕາຍ. ດຽວເຈົ້າຊິໄປ ເອົາບໍ່ບັດ? ໄປເອົາ ບໍ່ຫັນໄປເນາະ. ເປັນແນວໃດຈັ່ງບໍ່ຫັນໄປ? ໃຫ້ລູກໄປເອົາລູກຢູ່ນາ. ອໍ ໃຫ້ໝໍນັ້ນ ໃຫ້ໝໍໃຫຍ່ຫັ້ນບໍ່? ໝໍອັນ ໝໍໃດ? ໃຫ້ຜູ້ນັ້ນໄປເອົາ. ໂດຍ. ແລ້ວລາວຊິມານຳບໍ່ສະບາຍ? ລາວມາ ໃຫ້ລາວມາລະຢາວ ລາວຢາກເຂົ້າ ລາວໄປລັກກິນເຂົ້າຄົນທົ່ວບ້ານ ເຂົາເວົ້າແນວນັ້ນ. ໂອ້ ເຮືອນໃຜກໍຂຶ້ນໂລດ. ເຈົ້າຕ້ອງໄປເອົາລູກເຈົ້າໄດ໋ຊັ້ນ. ຈັກໜ້ອຍເຂົາຕີໄດ໋ເນາະ. ປ່ອຍໄປ. ມັນຫິວແລ້ວ ມັນບໍ່ມີແນວກິນ ມັນກໍໄປລັກແຫຼະ. ພໍ່ລະບໍ່ໄດ້ເບິ່ງເລີຍ. ບໍ່ໄດ້ເບິ່ງ ເບິ່ງບໍ່ກົງແລ້ວ ມັນເປັນບ້າ ເຂົາເວົ້າແນວນັ້ນ. ເປັນບ້າແຮງແລ້ວ. ເປັນບ້າແຮງ ເປັນບ້າອາໂລກ ເພາະວ່າພໍ່ບ້ານມາໄປເອົານຳລູກເຈົ້າເດີ. ພໍ່ບ້ານສັ່ງບໍ່? ລູກເຮືອນພໍ່ບ້ານນັ້ນ. ໂອ້ ເພິ່ນຕິດຕໍ່ກັນຫັ້ນແຫຼະ ພໍ່ບ້ານ ເພິ່ນກໍເລີຍບອກ. ເຈົ້າກໍໄປເອົາມາລູກເຈົ້າ. ເພິ່ນແນະນຳໃຫ້ເຈົ້າ ໄປເອົາ ຂ້ອຍກໍບໍ່ທັນໄປເລີຍ ໃຫ້ເຈົ້າ ແລ້ວໄປແລ້ວບໍ່ມື້ນີ້ນະ? ໃຫ້ຜົວນາງລອຍໄປເອົາ ຜົວນາງລອຍວ່າບໍ່ທັນໄປ ຕອນລາວປົກແຖວປ່າ ມັນກໍ ໃຫ້ເກິ່ງໄປເອົາກໍບໍ່ຍອມໄປ. ບໍ່ໄປ. ມາຫຍັງອັນນະ ກອກຢາໃຜອັນນະ? ກອກຢາຂ້ອຍນີ້ແຫຼະ. ເອົ້າ ເຈົ້າກໍສູບຮອດຢາເພິ່ນບອກ. ແມ່ນຄວາມນາງລອຍເວົ້າຢູ່ ລອງຈູດເບິ່ງຢູ່ຫາ ລອງຈູດໃຫ້ເບິ່ງຢູ່ຈັກບາດ ຈູດໃຫ້ເບິ່ງຢູ່ຈັກບາດ. ເອົ້າ ເພາະວ່າຂ້ອຍໄດ້ຍິນແຕ່ນາງລອຍເວົ້າ ຈັ່ງຫັ້ນ ວ່າສູບຢາເນາະ ກໍເລີຍວ່າຢາກເຫັນລອງເບິ່ງ ເປັນຫຍັງຄືວ່າຈະພາກັນສູບຢາ? ຮະ? ຂ້ອຍຢາກສູບຢູ່ມ່ວນ. ມັນຄຽດບໍ່? ຄຽດບໍ່? ໂດຍ. ເຄີຍສູບແຕ່ເປັນສາວພຸ້ນບໍ່? ໂອ້ ແຕ່ຮຽນແຕ່ຫ້ອງ ປ.3. ອໍ ແຕ່ ປ.4 ຂ້ອຍສູບຢາເລີຍ. ເຈົ້ານີ້ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນແລ້ວເຂົ້າບໍ່ເປັນແລ້ວກໍ ເຂົ້າບໍ່ເປັນ. ໂດຍ. ເຂົ້າໄປຫຼິ້ນຊື່ໆບໍ່? ໂອ້ ເອົ້າ ຄືໄດ້ຂຶ້ນຫ້ອງນຳໝູ່ຊະ? ໄດ້ຂຶ້ນຫ້ອງ ເຂົາຂຶ້ນເລີຍ. ເອົ້າ ໝູ່ນັ້ນກໍເຮັດອີກ ບັດນີ້ຄວັນກຸ້ມອີກ. ໃຜຊິສອນລູກສູບຢາ? ຂ້ອຍອອກ ປ.4 ແລ້ວຂ້ອຍບໍ່ຈັກ ແລ້ວຂ້ອຍລືມແລ້ວເດີ. ເອົາ ແມ່ນຫຍັງສູບ ໃບຫຍັງຫັ້ນນະ? ໃບຕອງກຸງ. ໃບຕອງກຸງ. ໂອ້ ຍັງໃຫຍ່ກວ່າໄອ້ເກິ່ງອີກອັນນີ້. ບໍ່ ຄວັນກຸ້ມໆ ບໍ່ຈ້ອຍ. ຂອງແທ້ອີ່ຫຼີ. ຂອງແທ້ເນາະ. ຕອນຢູ່ນຳຜົວກໍສູບບໍ່? ສູບໄດ້ເລີຍ. ບໍ່ດື້ ວິຖີຊີວິດແບບນັ້ນ ວິຖີຊີວິດຂອງເຂົາເຈົ້າພີ່ນ້ອງ ເພາະວ່າເພິ່ນເຄີຍສູບເນາະ ມາວ່າບາງບ້ານເຮົາກໍຊິເຫັນແມ່ຍິງສູບຢາຫຼາຍເນາະ. ແມ່ນ. ຢາກກັບຄູ່ເຮືອນ ແບບວ່າເຂດພາສາແຖວລາວເທິງນີ້ເນາະ. ແມ່ນໆ. ຫາຍ ຄິດວ່າ ຂ້ອຍເຂົ້າໃຈ ຄິດວ່າອັນກອກຢາໃຫ້ບຸນເກິ່ງລາວຖິ້ມໄວ້ ລາວລືມນະ ແມ່ນຂອງເຈົ້າເນາະ. ເຈົ້າໄປເອົາ ເອົາຢາ ເອົາມອດໄວ້ກໍໄດ້ ບໍ່ເປັນຫຍັງດອກ ຂ້ອຍໃຫ້ເຈົ້າເຮັດ ເຈົ້າເຮັດໃຫ້ເບິ່ງຊື່ໆ. ເອົາໄວ້ຫັ້ນແຫຼະ ໄວ້ແຖວໆນັ້ນແຫຼະ. ຍັງບໍ່ພໍ. ໂອ້ ຍັງບໍ່ພໍອີກ ຢາກຕື່ມ ຢາກຕື່ມ. ໂອ້ ຕະຫຼົກດີສາວພອນວິໄລນີ້ວ່າ. ບໍ່ໄດ້ສູບຢາ ບໍ່ໄດ້ສູບຢາເຫິງເລີຍ ແຕ່ເຊົ້າສູບ. ຮະ? ຈັກເດືອນແລ້ວບໍ່ໄດ້ສູບຢານະ? ສູບຄູ່ມື້ ສູບຄູ່ມື້. ຂ້ອຍມາເລື້ອຍໆ ຄືບໍ່ເຫັນຊັ້ນ. ບໍ່ເຫັນ ຂ້ອຍປະ ຂ້ອຍເຫັນເຈົ້າ ຂ້ອຍຢາກສູບ ຢ້ານເຈົ້າໃຫ້ສູບຫັ້ນ. ບໍ່ແມ່ນວ່ານັ້ນເນາະ. ຄຳວ່າພໍຢາໄດ້ກໍຢາເນາະ. ຄຳວ່ານັ້ນ ເຈົ້າບັດນາງລອຍຄືຢາໄດ້ ລາວວ່າ ລາວຕະກີ້ລາວກໍສູບຄືກັນ. ໂອ້ ຢາລະກ່ອນ. ຮະ? ຢາລະ ຢາບໍ່ໄດ້ບໍ່ເຈົ້າ? ຢ່າປາກ ຢ່າປາກ. ຢາບໍ່ໄດ້ເອີຍໂພນ. ອ່ານເປັນບໍ່ເຮີ້ຍ? ເບິ່ງປຶ້ມນະ ເບິ່ງແຕ່ຮູບມັນນະ ຊື່ໄປຈັກບໍ່? ໂອ້ຍ ມັນໄປຈັກດອກ ມັນບໍ່ໄດ້ເຂົ້າໂຮງຮຽນນີ້. ເຈົ້າໄດ້ສອນລູກຢູ່ບໍ່? ບໍ່ເປັນ. ເຈົ້າກໍບໍ່ເປັນ. ເອົ້າ ຄືວ່າເຂົ້າຮອດຫ້ອງ ປ.3 ປ.4 ເວົ້າບໍ່ເປັນເນາະ. ເອີ ເປັນ ມັນລືມແລ້ວເດ້. ແຕ່ວ່າ ແຮ່ຕະໝໍເດີ ໄປເລະຕະໝໍຫັ້ນ ໜ້າຕະໝໍນະ. ຢ່າດື້ເດີຫຼານ ຢ່າດື້ ພໍ ພໍ ຄຳບໍ່ນັ້ນກໍຄຳບໍ່ຮຽນ ຄຳແມ່ໃຫ້ແມ່ບອກນະ ແມ່ບອກ ບອກເຂົາ ລາວ ລອງຮຽນໃຫ້ລາວໄປໂຮງຮຽນ ເອີ ຊິບອກ ບອກບໍ່ໄດ້ບໍ່? ບໍ່ໄດ້ ບອກຊື່ໆ. ພີ່ນ້ອງເອີຍ ເອີ ຈຸເປັນ ເຕຈຸເປັນ ເປັນຄືກັນ ຂ້ອຍລືມ ໄຂ່ ມື້ໜຶ່ງນີ້ເບິດຈັກກອກນີ້ ສູບຢາ? ໝົດສອງສາມກອກ ສີ່ກອກພຸ້ນລະ ສາມສີ່ກອກພຸ້ນ ເບິດມື້ເບິດເວັນບໍ່? ໄປບ້ານນາງດອຍມື້ວານນີ້ກໍຖືໄປນຳບໍ່? ໂດຍ ເອີ ແຮງໜັກຢູ່ ບໍ່ຂາວໄປ. ໂລກຢາໃຫຍ່ເດ້ພອນ. ເຂົາກໍເອົາຜ້າຫົ່ມໃຫຍ່ຫັ້ນ ໂອ້ຍ ສອງຄົນເຂົາເອົາໝົດເລີຍ. ຜ້າຫົ່ມໃຫຍ່ເຂົາກໍເອົາ? ບໍ່ ຂ້ອຍຊິເອົາໄວ້ຢູ່ໃນຢ່າງ ຍັງ ໂອ້ ເຂົາເອົາແຕ່ເຂົ້າຢ່າງດຽວ ຢ່າງອື່ນບໍ່ໄດ້ເສຍບໍ່? ບໍ່. ເຂົາເອົາປ່ວຍໃຫ້ໝໍ. ຂ້ອຍເອົາໄວ້ນານ ຂ້ອຍບໍ່ຢາກໃຊ້. ຍັງໃຊ້ຕົວນັ້ນກ່ອນ. ໂດຍ. ເອີ ປະຢັດໃຊ້ ໃຊ້ ປະຢັດໃຊ້ເນາະ. ໄປເຮີຕາໄປໄປເບິ່ງ ໄປປາມເຮີ. ໂອ້ຍ ໃສ່ສອງໃບ ຂ້ອຍເອົາໄວ້ນີ້ນະ. ປະຢັດ ປະຢັດ. ເຈົ້າວ່າລູກນີ້ກໍສູບເບິດຄູ່ຄົນນະ ໄປຈັກຢານ? ບໍ່ ບໍ່ໄດ້ສູບບໍ່? ເອີ ຢ່າຫຼິ້ນລູກ ຢ່າດື້ ຢ່າດື້ ຢ່າດື້ໄປ. ນັ່ງຈັບດີ ນັ່ງຈັບດີ. ຈັກໜ້ອຍຂ້ອຍເອົາເມືອນຳບໍ່ດີໄດ໋ ຂ້ອຍບໍ່ໄດ້ເວົ້າຫຼິ້ນເດ້. ເອີ ດື້ເດີ ດື້ເດີ. ແມ່ບອກບໍ່ຟັງ ເອົາເມືອນຳເລີຍ. ຈັກໜ້ອຍຈັ່ງລົງໄປເອົາເຊືອກຈັກໜ້ອຍ ມັດໃສ່ກົ້ນລົດໄປໂລດເນາະ ບໍ່ຈ້ອຍ. ໃຫ້ຢູ່ບໍ່ສາວພອນວິໄລ? ເຈົ້າຊິໃຫ້ຄົນໃດ? ໝາກຂາວໃຫ້ຕະລຸ ໃຫ້ໝາກຂາວບໍ່? ສະມິງບໍ່ໄດ້ເອົາເດີ. ໂອ້ ເອົາໂລດ. ອັນນັ້ນລະ ອັນນັ້ນ ເມືອວ່າສະມິງ ສະມິງຂາວ. ບໍ່ ມັນນານໃຫຍ່ ຜູ້ນ້ອຍນີ້ ເອົາຜູ້ໃຫຍ່ນີ້ມັນໃຫຍ່ໄວ ລ້ຽງໃຫຍ່ແລ້ວ ຕ້ອງເອົາຜູ້ໃຫຍ່ໂລດ. ນັ່ງຈັບດີ ນັ່ງຈັບດີ. ບໍ່ໄດ້ໄປຫາສາວແດງບໍ່? ບໍ່ໄດ້ໄປ. ອໍ ຈັກມື້ແລ້ວບໍ່ໄດ້ໄປຫານ້ອງ? ສອງສາມມື້. ສອງສາມມື້ແລ້ວ. ເອົ້າ ຄືວ່າໄລ່ປານຳເຂົາຊະ? ໄດ້ປາ ຜົວລາວໄປໃຫ້. ອໍ ເອົາມາໃຫ້ ຜົວມາໃຫ້. ຄິດວ່າເຈົ້າໄປເອົາ. ເອົາ ເວົ້າງ່າຍໆວ່າ ຄຳວ່າລາວໄລ່ກັບເຂົ້າກັບນ້ຳນີ້ ລາວຍັງມາສົ່ງໃຫ້ຢູ່? ໂດຍ ຍັງມາມີລາວກໍໃຫ້. ໂອ້ ແປວ່າລາວບໍ່ຖິ້ມເອື້ອຍ. ແມ່ນໆໆ ຍັງວ່າ ກໍມີແນວຢູ່ແນວກິນນະ ລາວຍັງແບ່ງຢູ່ ເວົ້າງ່າຍໆຊະ. ຄຳວ່າບໍ່ມີນະ ລາວກໍບໍ່ແບ່ງເນາະ ສະເພາະຄອບຄົວລາວກໍຍັງພໍແຮງແລ້ວ. ແຂງແຮງນະບໍ່? ລາວກໍແຂງແຮງນະບໍ່? ໂດຍ ແຂງແຮງ. ດີແລ້ວລາວໄດ້ອັນໄປສັກຢາເນາະ. ໂດຍ ຕອນເຈົ້າໄດ້ຄອດລູກນີ້ ເຈົ້າໄດ້ໄປສັກຢາກສັກຢາຢູ່ບໍ່? ບໍ່ ບໍ່ໄດ້ໄປສັກຢາ. ຈັກຄົນເລີຍ? ໝົດທຸກຄົນ ບໍ່ໄດ້ສັກ. ອໍ ເຈົ້າໄລ່ແຕ່ລະຄົນນີ້ບໍ່ເຄີຍສັກຢາ? ບໍ່. ອໍ ບໍ່ມີເງິນໃຫ້ປາໃຫ້ຕາຍກໍຕາຍ ຂ້ອຍລູກນີ້ພໍແຮງເລີຍ. ບໍ່? ນີ້ບັກສະມິງນີ້ພໍແຮງ. ຄັນວ່າເປັນຫຍັງຄືຕາຍຢ່າງດຽວ. ເປັນອັນນັ້ນ ພໍຫົວສັກ ຂ້ອຍເຊັນເອົາໄວ້ແລ້ວ ຄືບໍ່ມີເງິນ ສອງເຂັມ ສາມເຂັມສັກ. ສັກຢາແບບໝໍພື້ນບ້ານເຮົານີ້ບໍ່? ເອີ ໝໍພື້ນບ້ານເຮົາ ບໍ່ໄດ້ໄປສັກເປັນໃໝ່ ບໍ່ມີເງິນ. ແຕ່ວ່າສັກອັນໝໍອັນມານີ້ນະ ຫິ້ວກະເປົາມາທຳມະດາ. ແມ່ນ ໝໍຫິ້ວກະເປົາ ສ່ວນຫຼາຍເຂົາເຈົ້າຊິເນັ້ນພວກໝໍຫິ້ວກະເປົາແລ້ວທັງ ບ່າວລາວໃຫ້ຂ້ອຍຜູກ. ບ່າວລາວມາຜູກໃຫ້ວານນີ້ບໍ່? ຜູກໃຫ້ນາງລອຍແດ່. ເພາະວ່າຂ້ອຍກໍເຫັນຢູ່ ຝ້າຍສີສົ້ມຢູ່ເຮືອນນາງລອຍ ລາວຜູກແຂນມື້ເຊົ້າ. ຂ້ອຍຖາມລາວ ລາວວ່າບ່າວລາວ ລາວວ່າ. ບ່າວລາວບໍ່ເປັນຄົນຜູກໃຫ້? ບໍ່ແລ້ວ ລາວໄດ້ຜູກໃຫ້. ເອງ. ເອີ ລາວໃຫ້ຊື່. ລາວໃຫ້ຊື່. ລາວຮູ້ຈັກວ່າເອື້ອຍລາວມັກເສື້ອສີສົ້ມ ໂດເຣມອນພຸ້ນນະ. ເອີ ມາຫຍັງທາງນັ້ນ ມາຫຍັງທາງນັ້ນ. ເອີ ເຕະ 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 ມຸມລົດຢູ່ ມຸມລົດຢູ່. ປາດເດີ ລູກເພິ່ນກໍມີແຕ່ຜູ້ກຳລັງມຶນ ພີ່ນ້ອງເອີຍ. ຊິວ່າແນວໃດ ແລະລູກຊາຍ ຄືວ່າຕອນນັ້ນ ຄືວ່າອ້າຍເກິ່ງຢາກໄດ້ລູກເຈົ້າບໍ? ຢາກໄດ້ລູກເຈົ້າ ລາວບໍ່ຢາກຢູ່ ລູກ ລູກເຈົ້າບໍ່ຢາກເມືອຢູ່ນຳ. ໂດຍ ລາວເມືອໃຫຍ່ແລ້ວນະ. ເອີ ລາວໄປຢູ່ຊື່ໆ ລາວເມືອ ລາວໄປຢູ່ ລາວເອົາເລີຍ ລາວບໍ່ຢາກຢູ່. ອໍ ລາວຄຳວ່າເອົາໄປລ້ຽງເລີຍນະ ເຂົາບໍ່ໄປ. ບໍ່ໄປ ໄປດຳນາແຮງລາວ ມີນາດຳນາ ລາວໄປດຳຊ່ອຍ. ໄປຢູ່ ລາວບໍ່ຢາກຢູ່ ລູກເຂົາ ລາວຢາກເມືອຫາແມ່ນີ້. ອໍ ເຂົາເຈົ້າກໍບໍ່ຢາກໄປ. ອັນໃນຄວາມຄິດຂອງເຈົ້າ ເຈົ້າວ່າແນວໃດຊະ ຄຳວ່າໃຫ້ລາວໄປ? ໃຫ້ລາວຢູ່ພຸ້ນ ລາວລູກເຂົາບໍ່ໄປ. ເຈົ້າໃຫ້ຢູ່ຢູ່. ໂອ້. ເອີ ລ້ຽງຊ່ອຍກັນບໍ່? ເອີ ລ້ຽງຊ່ອຍ ໃຫ້ເອົາໄປລ້ຽງຊ່ອຍກັນ. ລ້ຽງຜູ້ດຽວກໍບໍ່ກຸ້ມເດ້ລູກ. ບໍ່ກຸ້ມບໍ່? ໃຫ້ບັກສອງມືໃຫ້ງ່າຍປາໂຄ. ບັດນີ້ຄຳໝໍນັ້ນມານີ້ເປັນ ໂອ້ຍ ບໍ່ ຄຳໝໍນັ້ນມານີ້ເປັນຫ້າບໍ່ບັດ? ໂດຍ ຫ້າຄົນເລີຍ. ໂອ້. ອ້າຍໝໍນີ້ບໍ່? ເອີ ອ້າຍໝໍນີ້ ອ້າຍໝໍແປ້ງຫັ້ນແຫຼະເນາະ. ໂດຍ. ຢ້ານແຕ່ເຂົາຫຼິ້ນໄຟຫັ້ນແຫຼະ ເດັກນ້ອຍຢູ່ ເຈົ້າ ຈູດໄຟຢູ່ເທິງເຮືອນເນາະ. ເບິ່ງ ຢ້ານໄຟໄໝ້ເຮືອນເຈົ້າຫັ້ນແຫຼະ. ຍັງບໍ່ມີຮອດບ່ອນຊິຢູ່ ຊອມເບິ່ງຈັກໜ້ອຍ. ເພາະວ່າຜາໄມ້ແບບນີ້ ພາກັນເອົາອັນໄປຈີກເອົາເຈ້ຍເຮັດກອກຢາໃຫຍ່ເບິດບັດ ປາດເຕີ. ເຈົ້າບອກລູກເຈົ້າໄດ້ຫຼິ້ນໄຟຫຼິ້ນຟືນ. ໂອ້ຍ ໂອ້ຍ ກາດດົງໄດ້ ຢູ່ທີ່ລະ ພາກັນນັ້ນເອົາເຈ້ຍໄປເຮັດສູບກອກຢາໃຫຍ່ເບິດພຸ້ນ. ເອົາ ເອົາ ເອົາ. ບໍ່ທຳມະດາອັນນີ້ ລູກເອື້ອຍພອນວິໄລນີ້ ໂພດອີ່ຫຼີບໍ່ນະກະ ແຕ່ລະຄົນ ເນາະ. ຢ່າໄປຫຼິ້ນລູກ ທີ່ຈິງກໍບໍ່ໄດ້ມີຢາດອກ ເຂົາເຫັນແມ່ເຮັດແຫຼະ ເຂົາກໍເລີຍຮຳເຈ້ຍເຮັດຈູດດິນ. ລອງໄໝ້ເຮືອນເດີ ມັນໄໝ້ກະດາດ ມັນໄໝ້ມຸ້ງໄໝ້ຫຍັງ. ລູກລາວຄົນດື້ຫານ ຫານ ດື້ເລີຍ. ເບິ່ງ ຂ້ອຍຊິເອົາເມືອ ເອົາລົງໄປເອົາອັນແນວກັບມືມາໃສ່ກ່ອນເນາະ ບ່າວຈ້ອຍ. ປານໃດຊິເມືອນີ້ຮະ? ເມືອບໍ່? ຫົວພຽງຫົວ ພໍໄດ້ສ່ຳກັນ ພໍໄດ້ດຶງ. ມານັ່ງລົງຈັບນີ້ ມານັ່ງລົງ ມານັ່ງນີ້ ໄປເດີ. ປາ ໄວໆໆ ບໍ່ດື້ ໃຜຊິໄປໄວໄກ ຈັກໜ້ອຍໄຟໄໝ້ເດ້ ຈັກໜ້ອຍນີ້. ຖິ້ມ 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 ພາກັນຖິ້ມໂລດນຳມືນະ. ຖິ້ມໝົດນັ້ນ. ຖິ້ມແມ່ຫຳ ຖິ້ມແມ່. ບອກດື້ເດີ ບອກດື້ເດີ ປ້າລຸງບໍ່ແພງເດີ ບອກດື້ເດີ. ຈັກໜ້ອຍບໍ່ມີຮອດເຂົ້າຊິກິນນະ ເຈົ້າເບິ່ງເດີ. ຈັກໜ້ອຍປ້າລຸງເຫັນມັນບໍ່ ເພິ່ນບໍ່ແພງເດ້ນະ. ເຂົ້າແຮ່ງຄົນລັກຢູ່ຫະ. ແຮ່ງຄົນລັກເຂົ້າຢູ່ໄດ້. ເພິ່ນເບິ່ງຢູ່ໄດ໋ ສູ່ຂ້ອຍເຂົ້າມາຖ່າຍແບບນີ້ກໍບໍ່ໄດ້ວ່າເພິ່ນເບິ່ງແຕ່ຄລິບບ່າວລາວເດ້ ເພິ່ນເບິ່ງເບິດຄູ່ຄົນເດ້. ກ່ອນເພິ່ນຊິເອົາຫຍັງໃຫ້ຊຸມເຈົ້າຫະ ໃຫ້ເຂົ້າມາ ຄັນບໍ່ມີຄົນເຂົ້າມານະ ເພິ່ນບໍ່ເຫັນ ເພິ່ນບໍ່ໃຫ້. ອະດີໄດ໋. ບໍ່ດື້ຕິລະ ຢູ່ຊື່ໆ. ບອກລູກນຳເດີ ເວລາອັນຈຸຂ້ອຍເມືອເດີ. ເຈົ້າກໍສອນນຳລູກເຈົ້າ. ເຈົ້າຕ້ອງສອນລູກເຈົ້ານຳ. ຂ້ອຍບອກແນວນີ້ ເອີ ຟັງຄວາມລູກ ຂ້ອຍບອກ. ບໍ່ແມ່ນວ່າອັນເຫັນບ່າວລາວມາແລ້ວຢ້ານ ບໍ່ເຫັນຈຸຂ້ອຍມາແລ້ວບໍ່ຢ້ານ ບໍ່ແມ່ນເດ້ເນາະ. ເພິ່ນເບິ່ງ ເພິ່ນເບິ່ງເບິດຄູ່ຄົນເດ້. ເພິ່ນເບິ່ງໝົດທຸກຄົນ. ເພິ່ນເຫັນເພິ່ນກະ ສົມມຸດວ່າຂ້ອຍບໍ່ໄດ້ຫຍັງກະ ເພິ່ນເບິ່ງທາງບ່າວລາວ ເພິ່ນກະມາຊ່ອຍ ທາງບ່າວລາວກະມາໃຫ້ເຈົ້າຄືເກົ່າ ກະຄືກັນນັ້ນແຫຼະ. ລັກຊິຂະໜົມລຸງ ລຸງເຈີງອ່ອນ. ເຈົ້າຕະນະຢູ່ອ່ອນ ກະເທີມດຽວນະ ຍົກນັ່ງໜ້າປູດອັນເຕ ໄປເອົາຜູ້ນັ້ນມາແຮ່ງຊິບໍ່ດື້ບໍ່ ຜູ້ໄປຫາລັກຂຶ້ນເຮືອນຄົນ? ບໍ່ດື້ເດີນະ ມັນໃຫຍ່ຊ່ຳໝາກປ່ອງ ຄືມັນຊິດື້ ອັນນີ້ມັນເລັກນ້ອຍ ຊ່ວງນີ້ມັນຟັງຄວາມ. ມັນໃຫຍ່ໄຄໆແດ່ເອີຍ. ຢ້ານວ່າ ຄືວ່າໄປຫາຂຶ້ນເຮືອນຄົນທົ່ວບ້ານ. ມາຄົນທົ່ວບ້ານແລ້ວມັນຢາກເຂົ້າ ມັນມີເຂົ້າກ່ອນ. ແມ່ຍ່າພໍ່ຍ່າ ແມ່ຍ່າພໍ່ໃຫຍ່ມັນໄດ້ຊັ້ນ. ໂອ້ ພໍ່ໃຫຍ່ກໍຕາຍ ແມ່ກໍຕາຍແລ້ວ. ມີແຕ່ເອື້ອຍນ້ອງ ໂອ້ ຕາຍໝົດ ລູກພໍ່ແມ່ເຮົາ. ອໍ ຍັງແຕ່ເອື້ອຍນ້ອງຊື່ ໂດຍ. ຄິດວ່າຈະຢູ່ນຳພໍ່ຊື່ບໍ່ ຈັ່ງຢູ່? ໂດຍ ຢູ່ນຳພໍ່ ພໍ່ກໍບໍ່ໄດ້ມາຄືກັນ. ຈະມີຫຍັງລາວເປີດເບິ່ງ ເບິ່ງຫຍັງອ່ານຈະມີ ຢາກຢູ່ນຳພໍ່ນຳແມ່ຊື່ ໆ. ບໍ່ມີເຂົ້າກິນຢູ່ ຢູ່.